ວຽກງານຝຶກອົບຮົມການສ້າງສື່ການຮຽນການສອນຮູບແບບສື່ວິດີໂອ ໃຫ້ບັນດາຄູອາຈານທີມທີ່ມາຈາກສູນກາງສຶກສານອກໂຮງຮຽນບັນດາແຂວງພາກໃຕ້. ມາຕິດຕາມເບິ່ງໄປພ້ອມໆກັນ. ໃນວັນທີ 14 ຕຸລາ 2025 ນີ້ ທີ່ສູນກາງສຶກສານອກໂຮງຮຽນແຂວງສາລະວັນ ໄດ້ຈັດຝຶກອົບຮົມການສ້າງສື່ການຮຽນການສອນຮູບແບບສື່ວິດີໂອ ໂດຍການເຂົ້າຮ່ວມຂອງທ່ານ ນາງ ບຸນທັນ ອິນທະວົງສີ ຮອງຜູ້ອຳນວຍການສູນສຶກສານອກໂຮງຮຽນພາກໃຕ້, ຕາງໜ້າໃຫ້ກົມການສຶກສານອກໂຮງຮຽນ, ທ່ານ ສຸກຈະເລີນ ເລັ່ງປະເສີດ ຜູ້ອຳນວຍການສູນກາງສຶກສານອກໂຮງຮຽນແຂວງສາລະວັນ, ທ່ານ ທະນົງໄຊ ຄັນທະວະດີ ຮອງອຳນວຍການສະຖານີໂທລະພາບແຂວງຈຳປາສັກ, ມີບັນດາຂະແໜງການ, ຄະນະນຳ, ພະນັກງານສູນກາງສຶກສານອກໂຮງຮຽນແຂວງສາລະວັນ, ເຊກອງ, ຈຳປາສັກ ແລະ ແຂວງສະຫວັນນະເຂດ, ໜ່ວຍງານທີ່ກ່ຽວຂ້ອງກໍໄດ້ເຂົ້າຮ່ວມດ້ວຍກັນ. ທ່ານນາງ ບຸນທັນ ອິນທະວົງສີ ຮອງຜູ້ອຳນວຍການສູນສຶກສານອກໂຮງຮຽນພາກໃຕ້ ໄດ້ກ່າວວ່າ ຈຸດປະສົງຫຼັກໆຂອງກອງປະຊຸມໃນຄັ້ງນີ້ ແມ່ນເພື່ອຍົກລະດັບຄວາມສາມາດຂອງວິຊາການທຸກທ່ານໃຫ້ກາຍເປັນນັກສ້າງສື່ຍຸກໃໝ່, ສ້າງສື່ວິດີໂອທີ່ມີຄຸນນະພາບ ເພື່ອໃຫ້ສູນຕ່າງໆສາມາດນຳໄປໝູນໃຊ້ໃນການສິດສອນຕົວຈິງໄດ້ຢ່າງມີປະສິດທິຜົນ ແລະ ປະສິດທິພາບສູງ, ປ່ຽນແປງວິທີການສອນແບບດັ້ງເດີມໄປສູ່ວິທີການສອນທີ່ທັນສະໄໝ ແລະ ກໍເຂົ້າເຖິງໄດ້ງ່າຍຂຶ້ນ. ເຊິ່ງບົດຮຽນທີ່ນຳມາຝຶກໃນຄັ້ງນີ້ ປະກອບມີຊຸດຝຶກອົບຮົມການຂຽນຂ່າວ, ຖ່າຍທຳ ແລະ ກໍຕັດຕໍ່ວິດີໂອ, ການສ້າງແນວຄວາມຄິດ, ການສ້າງຄອນເທັນ, ຜະລິດບົດສັ້ນ ເຂົ້າໃນການຮຽນການສອນ, ການນຳໃຊ້ປັນຍາປະດິດ AI ເຂົ້າໃນການສ້າງໂຄງເລື່ອງສະຕໍຣີບອດການຖ່າຍທຳ, ເຊິ່ງບັນດາສຳມະນາກອນແມ່ນຈະໄດ້ລົງພາກປະຕິບັດຕົວຈິງ. ການຝຶກອົບຮົມໃນຄັ້ງນີ້ແມ່ນວິທະຍາກອນທີ່ມາຈາກສະຖານີໂທລະພາບແຂວງຈຳປາສັກນັ້ນເອງ ທ່ານຜູ້ຊົມ. ຖືວ່ານີ້ກໍເປັນການຝຶກອົບຮົມເນາະ ການສ້າງສື່ການຮຽນການສອນຮູບສື່ວິດີໂອ ໃຫ້ບັນດາຄູອາຈານທີ່ວ່າມາຈາກສູນກາງສຶກສານອກໂຮງຮຽນບັນດາແຂວງພາກໃຕ້ນັ້ນເອງ. ທັງໝົດນີ້ຂ້າພະເຈົ້າຂໍຂອບໃຈ. ຂ່າວຈາກ ສິດທິໄຊ ແກ້ວທອນຈັນ.